ສຳລັບຂັ້ນຕອນຕໍ່ໄປເນາະທຸກຄົນ, ສຳລັບຂັ້ນຕອນການລົງທະບຽນຂອງ Easy to Send ສິ່ງທີ່ເຮົາຕ້ອງຕຽມ ແລ້ວກະມີຫຍັງແດ່ເນາະທຸກຄົນ. ໜຶ່ງ ບ່າວພູມຢາກໃຫ້ທຸກຄົນຕຽມພາສະປອດ, ອີເມວ, ເບີໂທລະສັບ, ທີ່ຢູ່ບ່ອນເຮັດງານປະເທດໄທ ແລ້ວກະຊື່ບ່ອນເຮົາເຮັດງານ ແລ້ວກະມີຝັ່ງຜູ້ທີ່ຈະຮັບເງິນເຮົາທາງບ້ານເນາະ, ເຂົາໃຫ້ກອກຂໍ້ມູນໃສ່, ໃຫ້ຕຽມອີເມວ, ເບີໂທລະສັບຄືກັນເນາະທຸກຄົນ, ແລ້ວກະເລກບັດປະຊາຊົນ ຫຼືວ່າພາສະປອດເຂົາທີ່ເຂົາຢູ່ທາງບ້ານເພື່ອຊິຮັບເງິນເຮົາ ແລ້ວກະເລກບັນຊີຂອງຜູ້ທີ່ຊິຮັບເງິນເຮົາເດີທຸກຄົນ, ໃຫ້ຕຽມພ້ອມ. ຖ້າຕຽມພ້ອມໝົດທຸກຢ່າງຕາມທີ່ບ່າວພູມບອກແລ້ວແນ່. ມາທຸກຄົນ, ສຳລັບໃຜທີ່ຕຽມເອກະສານຕາມທີ່ບ່າວພູມບອກແລ້ວເນາະທຸກຄົນ, ກະຄືໃຫ້ກອກຕາມນີ້ແຫຼະເນາະທຸກຄົນ. ການລົງທະບຽນ Easy to Send ສຳລັບຄົນທີ່ຜ່ານແລ້ວກະຄື ອັນນີ້ຊິເປັນຊື່, ຖ້າຜູ້ຍິງກະໃຫ້ໃສ່ນາງເນາະທຸກຄົນ, ຜູ້ຊາຍກະໃສ່ນາຍ. ອັນນີ້ບ່າວພູມແປພາສາໄທມາໃຫ້ທຸກຄົນເບິ່ງເດີ, ຊື່ ນາມສະກຸນ. ທີ່ຈິງໃນແອັບ LDB ມັນຊິເປັນພາສາອັງກິດເນາະທຸກຄົນ. ອັນນີ້ບ່າວພູມເອົາຕົວຢ່າງມາໃຫ້ເບິ່ງ. ຊື່ນີ້ພາສາອັງກິດ ເຈົ້າເອົາຕາມພາສະປອດເລີຍເດີທຸກຄົນເດີ, ຕາມພາສະປອດເລີຍ. ນາມສະກຸນຄືກັນ, ແລ້ວກະເບີໂທລະສັບ ເບີໄທເຈົ້າແຫຼະ, ແລ້ວກະອີເມວ. ອີເມວເຈົ້າກະຄືອີເມວໃນໂທລະສັບເຈົ້າຫັ້ນແຫຼະ, ເຈົ້າກະເອົາອີເມວກອກໃສ່ @gmail.com. ແລ້ວກະພະນັກງານເນາະທຸກຄົນ, ພະນັກງານນີ້ກະໃຫ້ ຖ້າພະນັກງານບໍລິສັດກະຄືກຳມະກອນ ຄືເຮົາກະຕິກໃສ່. ອັນນີ້ຊື່ບໍລິສັດ ກະໃຫ້ໃສ່ເປັນພາສາອັງກິດ, ແລ້ວກະສະຖານທີ່ທຳງານກະໃຫ້ໃສ່ເນາະທຸກຄົນ, ຢູ່ໃສສະຖານທີ່ທຳງານເຈົ້າ. ແລ້ວກະວັນເກີດ, ເກີດກະເອົາຕາມພາສະປອດ, ແລ້ວກະສັນຊາດ ໂຕນີ້ໃຫ້ເລືອກເປັນລາວເດີ. ສັນຊາດ ເຮົາເລື່ອນລົງມາເລີຍ, ນີ້ເຫັນບໍ່ ລາວທຸກຄົນ. ເປັນລາວແລ້ວ. ແລ້ວກະໝາຍເລກໜັງສືເດີນທາງເຈົ້າ, ເລກພາສະປອດ, ແລ້ວກະວັນທີໝົດອາຍຸຂອງພາສະປອດເຈົ້າເດີ, ເຈົ້າກະໃຫ້ກົດໃສ່ບ່ອນນີ້. ຈາກນັ້ນໜ່ວຍງານອອກໜັງສືເດີນທາງ ມັນໃຫ້ພິມຄຳວ່າ MOFA ເດີ ສຳລັບປະເທດເຮົາ. ແລ້ວກະໂຕນີ້ນີ້ອອກ ນະ ປະເທດໃດ ກະໃສ່ປະເທດລາວເນາະທຸກຄົນ, ອອກ ນະ ປະເທດລາວກະຕາມນັ້ນເດີ. ແລ້ວກະທີ່ຢູ່ໃນປະເທດໄທເນາະທຸກຄົນ, ຢູ່ບ້ານພັກ ຫຼືວ່າຄອນໂດ ຫຼືວ່າອາພາດເມັນເນາະທຸກຄົນ, ກະໃຫ້ຕິກໃສ່ຢູ່ບ່ອນໃດ. ແລ້ວກະຖ້າຢູ່ບ່ອນອື່ນໆ ກະໃຫ້ລະບຸໃສ່. ແລ້ວກະທີ່ຢູ່ ບ້ານເລກທີເທົ່າໃດເນາະທຸກຄົນ, ເລກທີເທົ່າໃດ ຢູ່ອຳເພີໃດ ເຈົ້າຢູ່ຈັງຫວັດໃດ. ແລ້ວກະໃຫ້ຕິກບ່ອນນີ້ ທີ່ຢູ່ເພື່ອຈັດສົ່ງເອກະສານເນາະທຸກຄົນ, ໃຫ້ເຈົ້າຕິກ. ແລ້ວກະມີອື່ນໆໃຫ້ລະບຸ. ແລ້ວກະປະເພດ ບ່າວພູມໃຫ້ແນະນຳໃຫ້ທຸກຄົນໃສ່ບຸກຄົນທົ່ວໄປເດີທຸກຄົນ, ບຸກຄົນທົ່ວໄປເຮົາ. ຂັ້ນຕອນທີສອງເນາະທຸກຄົນ ກະຄືຂັ້ນຕອນທີ່ເຮົາກຽມເອກະສານຂອງປາຍທາງ. ປາຍທາງຄືທາງພໍ່ທາງແມ່ເຮົາທີ່ເຮົາຕຽມເອກະສານຕາມທີ່ບ່າວພູມມານັ້ນເນາະທຸກຄົນ. ກ່າວມານັ້ນກະໃຫ້ກົດຊື່ອັນແລກ, ອັນແລກນີ້ກະຊື່ຍິງຫຼືຊາຍຜູ້ທີ່ເຈົ້າຂອງບັນຊີຫັ້ນເດີ, ກະໃຫ້ຊື່ຕາມນັ້ນ ແລ້ວກະຊື່ລາວນີ້ ຊື່ຜູ້ຮັບເປັນພາສາອັງກິດ ແລ້ວກະນາມສະກຸນຜູ້ຮັບເປັນພາສາອັງກິດ. ຈາກນັ້ນກະໃສ່ເບີໂທລະສັບຂອງຜູ້ຮັບເນາະທຸກຄົນ. ຈາກນັ້ນກະມາອີເມວ, ອີເມວຂອງຜູ້ຮັບ ໃຫ້ກອກອີເມວພາສາອັງກິດໝົດ. ແລ້ວກະເລກບັດປະຈຳຕົວ ຫຼືວ່າເລກພາສະປອດລາວ ກະໃຫ້ກອກໃສ່ຕາມນີ້. ແລ້ວກະປະເທດຜູ້ຮັບເງິນກະໃສ່ເປັນລາວເນາະທຸກຄົນ. ແລ້ວກະຊື່ທະນາຄານຜູ້ຮັບເງິນ ມັນໃຫ້ໃສ່ LDB ເດີ ໃຫ້ໃສ່ທະນາຄານພັດທະນາລາວນີ້ແຫຼະ. ແລ້ວກະເລກບັນຊີ, ເລກບັນຊີມັນຊິມີສອງອັນ ລະຫວ່າງເລກບັນຊີເງິນກີບກັບເງິນບາດເນາະທຸກຄົນ, ແລ້ວແຕ່ເຈົ້າຊິເລືອກໃສ່ເດີ ໂຕນີ້ເດີ ມັນມີສອງອັນ. ສຳລັບຜູ້ທີ່ເປີດບັນຊີທະນາຄານພັດທະນາລາວ ມັນຊິມີສອງແບບ. ຖ້າເຈົ້າເລືອກສອງແບບ ມັນກະຊິຮອງຮັບເງິນສອງສະກຸນເງິນ ທັງເງິນກີບ ແລະ ເງິນບາດເດີທຸກຄົນ. ແລ້ວກະຈາກນັ້ນກະ ອັນນີ້ຊິເປັນສະກຸນເງິນ, ສະກຸນເງິນແມ່ນໃຫ້ເລືອກ LDB Bank. ສຳລັບໂຕນີ້ເນາະທຸກຄົນ ກະໃຫ້ເຈົ້າຕິກວ່າເຈົ້າໂອນໄປໃຫ້ໃຜ ທາງຄອບຄົວບໍ່ ໃຊ້ຈ່າຍໃນຄອບຄົວ ຫຼືວ່າຂອງຂວັນ ຫຼືວ່າໝູ່ຄູ່ເນາະທຸກຄົນ ໄດ້ໝົດ. ແລ້ວກະສາຍພົວພັນຂອງຜູ້ຮັບນີ້ເປັນໃຜເນາະທຸກຄົນ. ຖ້າເປັນເອື້ອຍ ເປັນຄົນໃນຄອບຄົວ ກະໃຫ້ຕິກ Family ແລ້ວຂຽນໃສ່ ສົມມຸດພີ່ສາວ ຫຼື ເອື້ອຍ ອ້າຍ ແລ້ວກະພາສາອັງກິດເນາະທຸກຄົນ. ແລ້ວກະທີ່ຢູ່ເດີທຸກຄົນ, ທີ່ຢູ່ບ້ານ ເມືອງ ແຂວງ ຂອງຜູ້ຮັບເງິນເນາະທຸກຄົນ ກະໃຫ້ກອກເປັນພາສາອັງກິດ ທີ່ຢູ່ຝັ່ງລາວເຮົາ. ເປັນຈັ່ງໃດແດ່ເນາະທຸກຄົນ ສຳລັບຄລິບທີ່ບ່າວພູມສອນທຸກຄົນລົງທະບຽນ Easy to Send. ຖ້າຜູ້ໃດເຮັດໄດ້ ຫຼືວ່າເຮັດຜ່ານ ກໍສາມາດຄອມເມັນບອກບ່າວພູມໄດ້ເດີທຸກຄົນ. ກ່ອນອື່ນບ່າວພູມກໍຂໍໃຫ້ທຸກຄົນກົດໄລກົດແຊເປັນກຳລັງໃຈ. ຂັ້ນຕໍ່ໄປກໍຄືຂັ້ນທີ່ເຮົາຕ້ອງເຕີມເງິນແລ້ວເນາະ, ເຕີມເງິນເຂົ້າເພື່ອເຮົາຊິໂອນເງິນກັບບ້ານບາດນີ້. ຂັ້ນຕອນທີສາມຄືເຮົາ ຖ້າເຮົາຜ່ານຂັ້ນຕອນນີ້ ກໍຄືຂັ້ນຕອນຖັດໄປແມ່ນຂັ້ນຕອນທີ່ເຮົາຕ້ອງເຕີມເງິນເຂົ້າ ແລ້ວກໍເພື່ອຊິໂອນເງິນກັບບ້ານ ຫຼືວ່າໃຊ້ຈ່າຍໃນໄທໄດ້ເນາະທຸກຄົນ. ທຸກຄົນກໍຢ່າລືມຕິດຕາມໄປນຳກັນເດີທຸກຄົນ. ດຽວບ່າວພູມຊິມາອັບເດດໃຫ້ທຸກຄົນເບິ່ງວ່າຊິເປັນແນວໃດເນາະທຸກຄົນ. ຄລິບໜ້າພໍ້ກັນໃໝ່.